ໄດ້ບໍ່? ເປັນຈັ່ງໃດ? ໄດ້ບໍ່? ໃຫ້ລຳເຕະບໍ່ ປາລອຍອະ? ປາລອຍ. ເອົາແລ້ວບາດນີ້ ອັນຍາເອີຍເນາະ ເຂົ້າຊົນນະບົດຫຼາຍ. ເອົ້າ ສະບາຍດີບ່າວ. ສະບາຍດີ ສະບາຍດີເດີພີ່ມັນ. ບ່າວໄທບ້ານນາເດີຄັບເດີ. ດົນບໍ່ໄດ້ພໍ້ກັນ. ແລ້ວກະນ້ອງຕີສາວເຊໂປນຄັບ. ສະບາຍດີຈ້າ. ແລ້ວກະ ສະບາຍດີ ບ່າວໜອມພາມ່ວນ. ບ່າວໜອມພາມ່ວນ ນີ້ສຳຄັນຄັບ. ສະບາຍດີ ບ່າວພອນ ນອນຢູ່ນາ. ນອນຢູ່ນາເດີຄັບ. ແມ່ນ ຖ້ານອນຢູ່ສວນນີ້ບໍ່ແມ່ນລາວເດີຄັບເດີ. ຕ້ອງນອນຢູ່ໄຮ່ຢູ່ນາຢ່າງດຽວ. ແມ່ນ ມາກິນເຂົ້າຮ່ວມວົງຄັບ ມື້ນີ້ກິນເຂົ້າສາມັກຄີນີ້ ນີ້ ແຊບໆເລີຍ. ຕອນແລກເຮົາວ່າເຮົາຊິກິນອັນນີ້ ນ້ອງວ່າບໍ່ຕ້ອງວ່າຊັ້ນ ຂອງໂຕນັ້ນໂຕນີ້ວ່າຊັ້ນ. ອັນນີ້ສຳລັບຄົນຫຼໍ່. ອັນນີ້ສຳລັບຄົນຫຼໍ່. ແມ່ນ. ອັນນີ້ສຳລັບສາວສວຍກັບສາວຫຼໍ່ ແຕ່ອັນນີ້ສຳລັບອ້າຍມັນຄົນດຽວວ່າຊັ້ນ ຍ່າໆວ່າຊັ້ນ. ກິນເຂົ້າຮ່ວມພາເດີຄັບເດີ ນີ້ ບັນຍາກາດແບບບ້ານໆຄັບ. ແຊບໆ ກັບນ້ອງຕີສາວເຊໂປນ ບ່າວໄທບ້ານນອກ ບ່າວພອນນອນຢູ່ນາ ແລ້ວກະພີ່ໜອມພາມ່ວນຄັບ. ມ່ວນຢ່າງດຽວ ກິນເຂົ້ານຳກັນຄັບທຸກຄົນຄັບ. ບໍ່ໄດ້ກິນເຂົ້ານຳກັນດົນແລ້ວເນາະ ກັບນ້ອງໆນີ້ເນາະ. ຄົນມັກມ່ວນໄປໃສມ່ວນ. ເພິ່ນໄປຫາກິນຫຍ້າຢູ່ທາງອື່ນ. ຫາກິນຫຍ້າເນາະ ບໍ່ແມ່ນກິນຫຍ້າ ກິນຜັກກູດ. ຫາກກໍມາແວະກິນຫຍ້າຢູ່ເຮືອນເຮົາ. ກິນຜັກກູດ ບໍ່ແມ່ນກິນຫຍ້າ. ອັນນີ້ກໍຜັກ ກໍແປກເດ້ເນາະ. ກໍຫຍ້າແຫຼະຜັກ. ບັດຜັກພັດວ່າຫຍ້າ ບັດຜັກຄົນກິນພັດວ່າຜັກ ບັດຄວາຍກິນພັດເອີ້ນຫຍ້າ. ຄົນກິນກໍເອີ້ນຜັກ. ກໍອັນຫຍ້າອັນດຽວກັນແຫຼະ ຫຍ້າຄົນລະຫຍ້າເນາະ. ແມ່ນ ຫຍ້າຄົນລະແບບເດີທຸກຄົນເດີ ນີ້ເດີ. ແຊບໆຄັບ ກັບເຂົ້າ ເຂົ້າບາເລນຄັບທຸກຄົນ. ເຂົ້າບາເລນນີ້ເປັນເຂົ້າໄຮ່ປູກດ້ວຍມື ແຕ່ຢູ່ນີ້ນ້ອງອາດຊິສີເອົາແລ້ວເນາະທຸກຄົນເນາະ. ກິນເຂົ້າຄັບ ຈາໂດຍງ່ອຍເດີທຸກຄົນ. ຄຳວ່າແຫຼະວ່າມີແຕ່ເຮົາມັກກິນຫຍ້າວ່າຊັ້ນ ເບິດແລ້ວ ມ່ວນໃສ່ ມ່ວນໃສ່ໃຜກໍໄດ້ ນາຍເດ້. ຄຳເວົ້າລະ ເອົາອ້າຍ ເພິ່ນວ່າ. ລ່າສຸດລະຫຍ້ານະເປັນອາຫານຢ່າງຊັ້ນເລີດເນາະ. ຊັ້ນເລີດ ຊັ້ນເລີດ. ຄຳເວົ້າລະວ່າ ອ້າຍ ເຈົ້າກິນອັນນີ້ເດີ ເພິ່ນວ່າ. ມີແຕ່ຄົນຊາວເອົາ ຊາວເອົາພຸ້ນນະ ອັນເຈົ້າຂອງຜູ້ເວົ້າກໍເອົາຄືກັນພຸ້ນນະ. ເນາະ ອີ່ມແລ້ວບໍ່? ລ່າສຸດ ອີ່ມແລ້ວບໍ່ເນາະ? ຫຍ້າຂາຍຂາດແລ້ວ. ອີ່ມແລ້ວ ອີ່ມແລ້ວ ຂາຍຂາດເນາະ. ຂາຍຂາດເລີຍ. ຂາຍຂາດ. ກິນເຂົ້ານຳກັນເດີທຸກຄົນເດີ. ຫຼານໜ້ອຍກໍບໍ່ກິນນະຄັບ ລາວເຊີເວຊື່ໆເດ້ ລາວສ່ອງຊື່ໆ. ລາວສ່ອງກ້ອງ. ແຊບໆທຸກຄົນເອີຍ. ມາໆ ແອມ ແອມ ແອມເລີ ແອມເລີ. ແຊບຫຼາຍ ແຊບຫຼາຍ. ແຊບຫຼາຍ. ຕິ ມື້ອ້າຍມານັ້ນ ເຈົ້າໄປໃສຄືບໍ່ເຫັນ ຄືແຕ່ເຫັນແຕ່ເອກ? ປູກມັນ. ໄປປູກມັນຢູ່ໃສ ຄືເຫັນລົງສະຕໍຣີ? ຢູ່ສວນ. ຢູ່ສວນ ສວນໃດ? ສວນພີ້ ຫຼືສວນທາງນີ້? ສວນທາງພູ. ສວນທີ່ເຄີຍເຮັດທຸກປີນະບໍ່? ແມ່ນ. ອ້າຍຖາມແດ່ ເປັນຫຍັງຂາດທຶນທຸກປີ ແລະເປັນຫຍັງຕ້ອງເຮັດທຸກປີອີ່ຫຼ້າ? ອ້າຍຖາມແດ່. ຕ້ອງເຮັດ ເພາະວ່າມັນບໍ່ມີແນວເຮັດຢູ່ນີ້ນະ. ກະມັນກະຖືວ່າບໍ່ຂາດທຶນຫຼາຍ ກະພໍໄດ້ກິນແມ່ນບໍ່? ເຖິງຊິຂາດທຶນກໍຕ້ອງໄດ້ເຮັດນະ. ມັນບໍ່ມີຫຍັງເຮັດບໍ່ອີ່ຫຼ້າ? ແມ່ນ ຕ້ອງໄປກູ້ ຄັນວ່າມັນໝົດນະ. ອູບເນາະ ຊຸມລອຍໆເນາະ. ອ້າຍກໍວ່າຢູ່ ເອົ້າ ວ່າປີກາຍນີ້ກໍເຮົາເບິ່ງວ່າໂຕກໍຂາດທຶນລົດໄຖຢູ່ນະ ຊັ້ນດອກ. ໄດ້ 5 ລ້ານ. ໄດ້ 5 ລ້ານ ລົດໄຖເທົ່າໃດບັດນີ້? ປີນີ້ ເອົາປີນີ້ກ່ອນ ເອົາປີນີ້ກ່ອນ. ປີນີ້ນັ້ນ ໄດ້ 5 ລ້ານ ເຮົາໄຖປີນີ້ລົດ 3 ລ້ານ. ໂອ້ ກໍຖືວ່າໄດ້ທຶນລ້ານໜຶ່ງ ຄ່າແຮງລ້ານໜຶ່ງ. ແມ່ນ. ເພາະວ່າປີກ່ອນມັນເປັນບຸກເບີກແມ່ນບໍ່? ແມ່ນ ບຸກເບີກໃໝ່. ປີນີ້ນະ ມັນປັບພາບໃຫ້ເອງເລີຍ ມັນແຕ່ງໃຫ້ເອງເລີຍ. ກະໄຄແນ່ນະ ປີນັ້ນກະ 8 ລ້ານພຸ້ນໃດ໋ ເຮົາບຸກເບີກໃໝ່. 8 ລ້ານ ເພາະວ່າມັນມີຕໍໄມ້ເດ້. ມີຕໍໄມ້. ປີນີ້ແຄ່ເຂົາຍົກຮ່ອງຊື່ ມີໂບລນຳ. ໂອ້ ກະ ມີໂບລ ມີປຸງບອມ. ໂອ້ ເນາະ ທຸກຢ່າງເນາະອີ່ຫຼ້າເນາະ. ແມ່ນ ແຕ່ປີນີ້ກໍຄືແຄ່ຍົກຮ່ອງຊື່ ແລ້ວກະປູກກໍໃຊ້ແຮງຕົວເອງນະ. ຈ້າງຫຼືບໍ່ຈ້າງ? ບໍ່ຈ້າງແລ້ວ ເຮົາປູກຄົນດຽວ. ໂອ້ ດຽວໆ ເຈົ້າປູກຄົນດຽວບໍ່ໄປ? ແມ່ນ. ເຈົ້າຄືເອົາລູກໄປປູກນຳບໍ່? ເຫັນເອົາທັນຍາໄປນຳ. ຈັກໄຮ່ ຈັກເຮັກຕາ? ບໍ່ຮູ້ແຫຼະ ແຕ່ວ່າມັນກວ້າງ. ກວ້າງເຕີບ. ແມ່ນ ກວ້າງເຕີບ. ເຮົາມາຫາເພິ່ນມື້ນັ້ນບໍ່ເຫັນທຸກຄົນ ເຫັນເພິ່ນໄປ ບໍ່ເຫັນຊ້ຳ ເຫັນແຕ່ເອັກເນາະ. ມື້ນີ້ກໍຍັງບໍ່ແລ້ວແຫຼະ ແຕ່ວ່າ ມື້ນີ້ພັກຜ່ອນບໍ່? ກໍບໍ່ໄດ້ພັກຜ່ອນ. ດຽວໆ ມື້ນີ້ຈະໄປຢູ່ບໍ່ນີ້ນະ? ກໍຊິໄປ ໄປຄົນດຽວ ກະຈັກຊິໄປຫຼືບໍ່. ໄປຈັກໂມງນີ້ນະ? ກໍ 8 9 ໂມງເລີຍ ຈະບໍ່ຈັກຊ່ຳນີ້ນະ. ເຈົ້າຊິໄປນຳເຮົາບໍ່? ໂອ້ ຊິໄດ້ໄປນຳຢູ່ຕິເນາະ. ໄປແປັບດຽວກໍມານະ. ໄປແປັບດຽວກໍມາ ໄປພຽງ ໄປແປັບດຽວກໍມາເນາະ. ໂອ້ຍ ກໍຕ້ອງໄປ 4 ໂມງພຸ້ນແຫຼະ. ແປັບດຽວນະ 4 ໂມງ. ມັນກໍບໍ່ແປັບແລ້ວເນາະ ເພິ່ນຊິໄປປູກມັນນະຄັບ. ເຮົາຊິໃຫ້ເຈົ້າແບກມັນໃຫ້ເຮົາເດ້. ໂອ້ ແບກມັນ. ແມ່ນ. ແບກມັນໃຫ້ໂຕ ໂຕກໍຈັ່ງເອົາມັນມາ ນັ້ນກໍມາສຽບ ມາປູກ ມາປູກ. ໂອ້. ຂະຫຍັນຄັບ ສາວບລູຄັບ ສາວບລູຂອງແທ້ ອຸ້ມລູກໄປປູກມັນ ຄັກແທ້ຍັງວະ. ໄດ້ຍິນສຽງແຕ່ໄດ້ຫັ້ນ ຫູທຶງໂລດ. ຂະໜົມມາບໍ່ວ່າໄດ້ຫັ້ນເນາະ. ບໍ່ ເຂົາຂາຍເຫຼັກ. ຂາຍເຫຼັກ ຂາຍເຫຼັກ. ໂອ້ ດຽວວ່າຂາຍເຫຼັກ. ຂາຍເຫຼັກ ແລ້ວກໍຂາຍກະປ໋ອງເບຍ. ໂອ້ ໂອ້ ເຂົາຊື້ ບໍ່ແມ່ນເຂົາຂາຍ. ກໍເຂົາຊື້ ແລ້ວເຮົາໄປຂາຍ. ໂອ້ ເຂົາບີບແຕຣນະ ເຂົາມາຊື້. ແມ່ນ ເຂົາມາຊື້. ເຈົ້າກໍຕ້ອງໃຫ້ຫຼາຍເອັກ ໂຄ້ງເຂົາຊິວ່ານີ້. ເຈົ້າຕ້ອງໃຫ້ຫຼາຍເອັກນະ ກິນເບຍຫຼາຍໆ ຈັ່ງຊິມີປ໋ອງເບຍຂາຍ ໄດ້ເງິນເດ້. ດຽວໆ ມັນໄດ້ເງິນຢູ່ບໍ່ວະ? ປ໋ອງເບຍເທົ່າໃດ? ເບຍ 20 ພັນຕໍ່ໂລໜຶ່ງ. ແລະປ໋ອງລະຈັກບາດ? ເຂົາບໍ່ໄດ້ຂາຍເປັນປ໋ອງ ເຂົາຂາຍ ບໍ່ ປ໋ອງນີ້ແມ ປ໋ອງຊື້ມາກິນນີ້ແມ. ປ໋ອງຊື້ມາກິນນີ້ນະ 7000 8000 ຄັນເປັນເບຍຫວຽດໃດ໋. ໂອ້ ເບຍລາວກໍ 20 ພັນຕໍ່ປ໋ອງໜຶ່ງ. ປ໋ອງລະ 20 ພັນ ແລະກິນເພື່ອຊິໄດ້ກິໂລກະ ໂອ້ຍ ຂາດທຶນເນາະເຮີ້ຍເນາະ. ຂາດທຶນ ຂາດທຶນ ບໍ່ເອົາ ບໍ່ເອົາແບບນັ້ນອີ່ຫຼ້າ ຂາດທຶນ. ກະຮອກກະແຕນັ້ນແຫຼະ. ແມ່ນ ໄປລະຄັບ ເດີນທາງປອດໄພເດີບ່າວເດີ. ຂໍໃຫ້ໂຊກໃຫ້ໝານ ຂໍໃຫ້ເຫັນຜູ້ສາວສີ່ຫ້າຄົນ ຢ່າໃຫ້ເຂົາແລ່ນໜີຄືຂ້ອຍເດີລະ. ວ່າຊິໄປຖ່າຍອັນຜູ້ສາວຊົນນະບົດ ເພິ່ນວ່າເພິ່ນພໍແລ້ວ ເພິ່ນເບື່ອຜູ້ສາວຊົນນະບົດແລ້ວ. ເພິ່ນເບື່ອແລ້ວ. ເບື່ອແລ້ວ ຊິກັບເຂົ້າເມືອງບໍ່ບັດນີ້ນະ? ແມ່ນໆ ຊິໄປຈີບຜູ້ສາວຢູ່ເມືອງ. ແມ່ນ. ແມ່ນ ເອົາ ເອົາ ໂອເຄ ບາຍບາຍ. ໂອເຄ ບາຍບາຍ ໂຊກດີ ໂຊກດີ ໂຊກດີບ່າວ ໂຊກດີ ເດີນທາງປອດໄພ. ຕອນແລກເຮົາກັບນ້ອງນະ ເພິ່ນຊວນເຮົາໄປອັນນັ້ນ ໄປສວນມັນ. ແມ່ນ. ສະຫຼຸບແລ້ວ ບໍ່ໄດ້ໄປ. ບໍ່ໄດ້ໄປ. ມັນສວຍແລ້ວ. ມັນເປັນຫຍັງເກາະ? ມັນສວຍ. ຢ່າໃຊ້ຄຳນັ້ນ. ມັນຊ້າວແລ້ວຈ້າ. ຢ່າໃຊ້ຄຳນັ້ນ ຕ້ອງໃຊ້ຄຳວ່າ ມັນສະເລຍແລ້ວ. ເຮົາຂີ້ຄ້ານວ່າຊີ້. ມັນໄກເນາະ. ມັນໄກ ກັບ ຈິງໆນະ ຊົນເຜົ່າແຖວນີ້ນະ ເພິ່ນເຮັດງານ ເພິ່ນຊິໄປເຮັດແຕ່ເຊົ້າ. ເຮັດແຕ່ເຊົ້າ ແລ້ວກະເມືອ 11 ໂມງ. 11 ໂມງມາກິນເຂົ້າ ແລ້ວກະບ່າຍໂມງ ບ່າຍສອງໄປໃໝ່ ບໍ່ຄືແລ້ວເລີຍ. ບໍ່ ຄັນວ່າຊິຖືເຂົ້າໄປ ແລ້ວກະເມີນມື້ 4 ໂມງກະເມືອແບບນີ້ນະ. ໂອ້ ແຕ່ ຖືເຂົ້າ ຖືເຂົ້າ. ດຽວ 10 ໂມງແນວໃດວະ? ຖືເຂົ້າ. ຮະ? 4 ໂມງ. 4 ໂມງ. ຖືເຂົ້າໄປກະ 4 ໂມງແລງ ກະເມືອ. ກະເມືອ. ຖ້າແມ່ນບໍ່ຖືເຂົ້າໄປກະມາກິນນີ້ ແລ້ວກະນອນຍາວເລີຍ. ບໍ່ແຫຼະ ວຽກບໍ່ແລ້ວແຫຼະ ເຮັດແບບນັ້ນ. ຄວາມໝາຍຕ້ອງກັບໄປອີກບໍ່ຕອນບ່າຍ? ກໍຕ້ອງກັບໄປ. ຄືບໍ່ຖືໄປກິນຢູ່ພຸ້ນໃຫ້ມັນແລ້ວຊັ້ນອີ່ຫຼ້າ? ກະບໍ່ມີແນວກິນ ຄັນວ່າເມືອຢູ່ເຮືອນນີ້ ເຮົາກະຫາຕຳໝາກຫຸ່ງອີ່ຫຍັງກະໄດ້ ແຕ່ຢູ່ປ່າເຮົາຕຳຫຍັງບໍ່ໄດ້. ຕຳແຈ່ວກະລວກຜັກໄປບໍ່ໄດ້ບໍ່? ບໍ່ ມັນບໍ່ແຊບ. ກິນເຂົ້າປ່າຕົວະແຮ່ງແຊບ. ເຂົ້າປ່າກະເຂົ້າປ່າລຶກນີ້ ເຂົ້າປ່າມັນສວນມັນບໍ່ແຊບ. ໂອ້ ເຂົ້າປ່າກະເຂົ້າປ່າລຶກ ແຕ່ເຂົ້າປ່າມັນສວນມັນບໍ່ແຊບ. ກະດຽວວ່າ ເຮົາເຫັນຫຼາຍບ້ານເຂົາເຈົ້າມັກເຮັດແນວກິນໄປບໍ່ແມ່ນບໍ່? ກໍມັກເຮັດແນວກິນ ແຕ່ວ່າເຮົາບໍ່ມີແນວກິນເດ້. ໂອ້ ເຈົ້າບໍ່ມີແນວກິນທີ່ຊິເຮັດ. ຄວາມໝາຍວ່າເປັນຫຍັງໄປເຮັດງານແລ້ວຈັ່ງກັບມາຕອນ 11 ໂມງ? ແມ່ນ ເພາະວ່າ ກໍຄືເຮົາມາຫາກິນຕຳບັກຫຸ່ງ ຕຳບັກເຂືອ ເຮັດຫັ້ນເຮັດນີ້ກິນ ແລ້ວກະພັກຜ່ອນໜ້ອຍໜຶ່ງ ແລ້ວກະໄປ ໄປເກົ່າ. ໂອ້ ແລ້ວກະ 4 ໂມງກະມາ ມາໜຶ້ງເຂົ້າໜຶ້ງນ້ຳ ຫົດຜັກຫົດຫຍ້າ ຫົດຜັກຫົດຫຍ້າ ກວາດເຮືອນກວາດຊານ ກວາດເຮືອນກວາດຊານ ລ້າງຖ້ວຍລ້າງບ່ວງ ແມ່ນ ຊັກຜ້າ ແລ້ວກະນອນ ກິນເຂົ້າ ພັກຜ່ອນ ກະນອນ. ມື້ອື່ນກະໄປເຮັດວຽກຕໍ່ ເຮັດວຽກຕໍ່ ກໍຄືໝູນວຽນໄປແບບນີ້ແຫຼະ ອາຊີບ ຊີວິດ. ແມ່ນ ຊີວິດມັນຕົກຕ່ຳນະອ້າຍ. ຈາກຕົກສູງກະແອວຫັກແລ້ວ ຕົກສູງກະແອວຫັກໄດ້ອີ່ຫຼ້າເອີຍ. ຊີວິດມັນຕົກຕ່ຳວ່າຊັ້ນເນາະ. ໂອ້ຍ ມີທາງເວົ້າເນາະ ແຕ່ລະຄົນໄດ໋. ມື້ນີ້ສະຫຼຸບແລ້ວເຮົາກະຊິພັກຜ່ອນຄັບ ແລ້ວກະຊິນັ່ງເບິ່ງແຍງກັນຢູ່ນີ້ ແລ້ວກະແງນເບິ່ງຕົ້ນບັກຫຸ່ງກະສູງໆ ເພິ່ນຊິໃຫ້ເຮົາປີນບັກຫຸ່ງມາໃຫ້ສູ່ຕຳ ເຮົາວ່າ ໂອ້ ກະໃຫ້ອ້າຍປີນຫັ້ນກະ ຫ້ວຍ ຂາອ້າຍຖິ້ມສາລາແລ້ວແຫຼະ. ໄປເບິ່ງໝາກແຕງ. ຮະ? ໝາກແຕງເຮົາ ໝາກແຕງ ເອີ ຈັກໜ່ອຍໄປເບິ່ງເນາະ. ຈັກໜ່ອຍຊິໄປເບິ່ງໝາກແຕງ ປູກໄວ້ໄກຢູ່ຕິ? ນີ້ເດ້. ໂອ້ ໃກ້ໆນີ້ ໂອເຄ ມັນເກີດແລ້ວບໍ່? ມັນເປັນໝາກແລ້ວ. ໂອ້ ເປັນໝາກແລ້ວ ເປັນໝາກແລ້ວ. ຈັກໜ່ອຍຈັ່ງໄປເບິ່ງ ທຸກຄົນໄດ້ນັ່ງລົມກັນ ຈົນນັ່ງຢູ່ນີ້ແຫຼະ. ຕອນນີ້ຕົ້ນສາກ ແມ່ນ ຈົນ ເກືອບກັບບັກໂກ້ເອົາໄປ ບາງແນວໂກ້ເອົາເກືອບໄປກິນຂ້າງໜຶ່ງລະ ນຳຫາບັກໂກ້ກໍບໍ່ເຫັນຢູ່ ເກືອບກໍເສຍຂ້າງໜຶ່ງແຫຼະ. ໂອ້ຍ ນັ່ງວ່າຕອນນີ້ຕົ້ນສາກ ພຸ້ນນະ ວ່າແຕ່ເອີ້ນກໍງວກຂຶ້ນລົດນະກໍໄດ້. ອີໂກ້. ດຽວມັນເປັນຜູ້ຍິງຫວາ? ຜູ້ຊາຍ. ຄືເອີ້ນອີໂກ້ ບັກໂກ້ ຄືອ້າຍເອີ້ນແຕ່ວ່າ ບັກໂກ້ບໍ່ໄດ້ ມັນ ອີໂກ້ນີ້ຜູ້ຍິງ. ແມ່ນ ອີໂກ້ນະເອີ້ນໄດ້. ອ້າວ ບັກໂກ້ກັບອີໂກ້ມັນກໍບໍ່ຕ່າງກັນດອກ. ອີໂກ້ບໍ່ໄດ້ໝາຍຄວາມວ່າອີ ແຕ່ວ່າຊື່ມັນນະ. ອໍ ຊື່ໂກ້. ເອີ ບັກໂກ້ນີ້ບໍ່ສຸພາບ ບໍ່ສຸພາບ ຕ້ອງເອີ້ນອ້າຍໂກ້. ແມ່ນ ອ້າຍໂກ້. ເອີ ເອົາຕາມນັ້ນນະ ອ້າຍໂກ້ກັບອ້າຍໂກ້ ຈັບມືໄດ້ເດ້ເພິ່ນນະ. ແມ່ນບໍ່? ແມ່ນ ແບບມັນຊວນໄດ້ຫັ້ນນະ ຈັບມືໄດ້. ໂອ້ ແບບສະບາຍດີໄດ້ ຈັບມືໄດ້ ເຊກແຮນໄດ້. ໂດຍ ດຽວເກີດ ດຽວໆ ຢ່າເວົ້າຫຼິ້ນເດ້ ຖ້າເກີດອ້າຍເດມືໄປມັນຄາບກັບນີ້ບໍ່ແມ່ນແນວເດ້. ບໍ່ ມັນຈັບໄດ້ເລີຍເດ້. ໂອ້ ດຽວວ່າມັນຄາບກັບມືອ້າຍພໍແຮງນະ. ມັນຈັບໄດ້ ມັນຈັບໄດ້. ຈັກໜ່ອຍຊິລອງຈັບບັກໂກ້ເບິ່ງເດີທຸກຄົນເດີ. ຕ້ອງມັນຊວນເບິ່ງເນາະ ມັນຊວນໂກ້ ມັນຊວນເນາະ. ລອງເບິ່ງຄັບ ອ້າຍຕີບອກເຮົາເດີ ຄັນນ້ອງບໍ່ຕົວະ. ອ້າຍນະຊິຊວນເຈົ້າເມືອທ່ຽວງານທາດນະ ເຈົ້າຊິເມືອຢູ່ຕິ? ເອົາ ຄືບໍ່ເມືອ? ບໍ່ມີເງິນ ບໍ່ມີເງິນເມືອ ບໍ່ມີເງິນເມືອ ປູກມັນບໍ່ແລ້ວ ປູກມັນບໍ່ແລ້ວພ້ອມ ປູກມັນກໍບໍ່ແລ້ວເດີທຸກຄົນເດີ ເງິນກໍບໍ່ມີ ເງິນກໍບໍ່ມີ ມັນກໍບໍ່ແລ້ວ. ດຽວ ແມ່ໂຂງລາວຊິໃຫ້ເຈົ້າເມືອເດ້ ເຈົ້າຕ້ອງເມືອໄດ໋ ກັບຫຼ້າເອກ. ນິໄສ ລາວບໍ່ໄດ້ເວົ້ານຳເຮົານະ ລາວກັບໜ້າເອກ ລາວໃຫ້ເມືອເບິດເດ້ ບໍ່ເມືອ ລາວວ່າຕ້ອງເມືອ. ແມ່ໂຂງເອີຍ ແມ່ໂຂງເອີຍ ລາວບໍ່ມີເງິນເດີ ໂອນມາໃຫ້ນ້ອງແດ່ເດີ ຢ່າງໜ້ອຍກໍພໍເປັນຄ່າລົດເຮົາກໍຍັງດີເນາະ. ແມ່ນ ສ່ຳນີ້ເດີ 5,000 ກີບ. ແມ່ນ ຈັກແລ້ວ ອັນນີ້ຫານະ ກໍ 5,000 ເທົ່ານັ້ນເນາະ 5,000 ແຫຼະເນາະ 5,000 ບາດ. ແມ່ນ ມັນບໍ່ແມ່ນ ຊື້ຂະໜົມ. ດຽວໆ ອ້າຍຖາມໂຕແດ່ ຄ່າລົດມັນແສນປາຍ ໃຫ້ໂອນ 5,000 ນີ້ ເຈົ້າຊິຂີ່ເຄື່ອງໄປລົງເຮືອນລາວເລີຍບໍ່ ເຮືອນຈັ່ງໃດ? ແມ່ນ ເຈົ້າຊິຂີ່ຍົນໄປບໍ່? ຊິຂີ່ຍົນ ຈອດບ່ອນເດີ່ນເລີຍ ຈອດເຮືອນລາວເລີຍ. ແມ່ນ ເດີ່ນເຮືອນລາວເລີຍ. ໂອ້ຍເນາະ ຕາໜ່າຍແທ້ ກະດຽວວ່າຊິອັນນັ້ນ. ໂອ້ ລືມໄປ ລືມໄປເນາະ ຄ່າລົດນຳ ຄ່າກິນນຳ ຄ່າທ່ຽວ ຄ່າທ່ຽວ ຄ່າດ່ານນຳ. ແມ່ນ ຈຳເປັນເນາະ ອີ່ຫຼ້າຕ້ອງໃຊ້ຫຼາຍ 5,000 ຈັ່ງພໍເດີ. ໃຜຢາກໃຫ້ນ້ອງໄປທ່ຽວນະຄອນພະນົມກະຢ່າລືມໂອນເງິນມາເດີ. ໂອນມາທາງໃດລະ? ໂອນມາທາງນ້ອງຕີເຊໂປນເດີ ທຸກຄົນເດີ ທາງອາກາດເດີ ໂອນມາທາງອາກາດເດີ ນ້ອງວ່າໄດ້ຮັບທັນທີເລີຍ. ອໍ ເຈົ້າກໍແປະຊື່ເຮົາແຫຼະ. ອໍ ເອີ ທາງນີ້ເລີຍບໍ່? ນ້ອງຕີເຊໂປນ ເລກບັນຊີ ນີ້ ເຮັດໃຫຍ່ໆເລີຍ. ດຽວມີເລກບັນຊີຢູ່ບໍ່ແຫຼະ? ເວົ້າຄືເລີຍ ຄືບໍ່ມີບັນຊີນີ້ນະທຸກຄົນເດີ ນາຍເດ້ເນາະ. ໂພດໂພ ນຶກວ່າ ກໍໂອນໃຫ້ອ້າຍຫັ້ນເດ້. ເອີເນາະ ແມ່ນ ໂອນໃຫ້ເຮົາກໍໄດ້ເນາະທຸກຄົນເອີຍ. ຖ້າໃຜຢາກໃຫ້ເພິ່ນໄປທ່ຽວງານທາດກໍຢ່າລືມເດີທຸກຄົນເດີ. ງານທາດເລີ່ມວັນທີໃດເຮົາກໍບໍ່ຮູ້ ແຕ່ເລີ່ມວັນຈັນໜ້າເດີທຸກຄົນເດີ ງານທາດພະນົມ. ຢ່າລືມສະໜັບສະໜູນສາວຕີເດີ ຢ່າລືມສະໜັບສະໜູນສາວຕີເດີ ນີ້ເດີ ນີ້ເດີ ໝ່ອງນີ້ເດີ. ເຂົາວ່າຊິວ່າເສົາເຮືອນຫວາເອື້ອຍ ຊິວ່າແຫຼະ. ບໍ່ແມ່ນເສົາເຮືອນເດີທຸກຄົນເດີ. ຈັກໜ້ອຍເຮົາຊິເຮັດຫຍັງກິນ? ຕຳບັກຫຸ່ງ ເກັບຜັກໃນສວນ. ບໍ່ເອົາຄຳນີ້. ເປັນຫຍັງ? ເອົາຄຳໃໝ່. ຄຳຫຍັງ? ຄຳໃໝ່ ຄຳໃໝ່. ບໍ່ ຄຳໃໝ່ກໍໝາຍເຖິງວ່າເອົາຄຳເຈົ້ານະ. ເຈົ້າຊິເຮັດຫຍັງກິນມື້ນີ້? ຊິຕຳບັກຫຸ່ງ. ເອົາຄຳເຈົ້າ. ຄຳຫຍັງລະ ຄຳເຮົານະ? ກໍຄຳເຈົ້າເນາະ ຄຳຂ້ອຍລະຕຳບັກຫຸ່ງ. ກລໍຫົກ. ເອີ ກລໍຫົກ ຈາບັດຕັງສວນນະ. ແລ້ວກະຈາບັດ ໝາຍເຖິງວ່າເກັບຜັກກາດໃນສວນ. ຈາບັດຈະອິນໄກລ. ເອີ ອິນໄກລ ບຶມບາລ ອັງໄກລ ມາອັນເຍາະຈາກໍອັນຈາກິ. ໂອເຄ ຈ້າ ຈ້າ. ເອີ ຄືເກຍດອອັນມາກະເຮຈາເບິ່ມອັນງືອັນເຍາະຈາ. ເອີ ເອົາ ເວົ້າໄປ. ຢ່າບອກໄດ້ວ່າລຸງຖ່າຍແລ້ວໃຫ້ອ້າຍກິນແຕ່ຜັກຄືເກົ່ານະ. ໂອ້ຍ ເມື່ອຍເດ້. ເອົາຕຳບັກຫຸ່ງຫັ້ນນະ. ເພິ່ນຊິ ກຣໍ ກຣໍ ກຣໍອາຫົງ ກຣໍມຽງອາຫົງ ກໍໝາຍເຖິງວ່າກິນມຽງບັກຫຸ່ງເດີທຸກຄົນເດີ. ເຈົ້າຄືບໍ່ເວົ້າພາສາເຈົ້າ ເຈົ້າເວົ້າຫຍັງຄຳເຈົ້າ? ຮະ? ບໍ່ຮູ້. ກຣໍ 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 ເອີ ແນວໃດວະ? ກຣໍ ກຣໍ ກຣໍມຽງອາຫົງ. ເບິ່ງເຮົາເວົ້າ ກຣໍມາຫົງ. ກຣໍມຽງອາຫົງ ກຣໍຕຳບັກຫຸ່ງ ອັນດຽວກັນເດີທຸກຄົນເດີ. ແມ່ນ ແຕ່ອັນເຮົາຕ້ອງໃຫ້ຄົນໄປຂຶ້ນເອົາຊະກ່ອນ ກ່ອນຊິໄດ້ກິນກັນ. ເຮົາຊິໄປຂໍໃນບ້ານແຮະ. ດຽວຈັ່ງຊີ້ ເຮົາອັນໃຫ້ບ່າວພອນນອນຢູ່ສວນຂຶ້ນເອົາໄດ້ຕິ? ແມ່ນ ເນາະ ຈັກໜ້ອຍລາວມາ ໃຫ້ບ່າວພອນນອນຢູ່ສວນຂຶ້ນໃຫ້ເນາະ. ໂອເຄເນາະອີ່ຫຼ້າເນາະ. ມາຮອດໂຕຢ່າເວົ້າດັງເດີ ໂຕກະ ອ້າຍ ຈັ່ງຊີ້ແໝ ວ່າຈັ່ງຊີ້ແໝ ຂຶ້ນບັກຫຸ່ງໃຫ້ເຮົາແດ່ວ່າຊີ້. ອ້າຍ ຂຶ້ນບັກຫຸ່ງໃຫ້ເຮົາແດ່. ໂອເຄ ເອົາ ໄດ້ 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 ເອົາແບບລາວຕົກໃຈສວດໂລດ ລາວປີນຂຶ້ນຢ່າງໃຫຍ່ໂລດນະ. ເອົາຕາມນັ້ນແຫຼະ ຖ້າກິນເນາະ ຕອນທ່ຽງເນາະ. ແມ່ນ ພຸ້ນເດ້ລາວມາແລ້ວ. ຈັກໜ້ອຍລາວມາເນາະ. ພຸ້ນເດ້ລາວມາແລ້ວ. ມາແລ້ວ. ເອີ ແທ້ ຫຼໍ່ໆ ຕົວະ ຕົວະ ຕົວະອ້າຍ ໄດ້ຍິນສຽງລົດມັນກໍຄືແຫຼະເນາະ. ເພິ່ນຫຼໍ່ໆເນາະ. ແມ່ນ ເປັນຈັ່ງຊັ້ນແຫຼະຄັບ ຢູ່ນຳກັນ ຫຼໍ່ໆກໍຄືຫຼໍ່ໆ ຫຼໍ່ ຂີ້ຕົວະ ເພິ່ນວ່າ ແມ່ນ ຕົວະອ້າຍວ່າຊັ້ນ. ບໍ່ແມ່ນ ແບບຕື່ນນະ ຫຼໍ່ ເອີ ຕື່ນ. ສົມພໍສັນຍາມັນໜີ ມັນປວດຫົວເນາະ ປວດຫົວເນາະ. ຈະເວົ້າດູ ຫຼໍ່ໆ ຫຼໍ່ໆ ປະມານນັ້ນເນາະ. ແມ່ນ ກໍຄືຈົນ ກໍຄືອ້າຍຕົວະຜູ້ສາວນີ້ ອ້າຍກໍວ່າເຂົາວ່າຫຼໍ່ໆ. ແປວ່າ ແປໃຫ້ອ້າຍຟັງແດ່. ກໍແປວ່າຕື່ນນະ. ໂອ້ ຕື່ນ ໂອ້ ໂຕຕື່ນຕິ ໂຕຕື່ນຕິ ເຂົາເວົ້າ ຄືແບບເຂົາຕົວະເຈົ້າ ແລ້ວເຈົ້າວ່າ ອາ ຫຍັງນະ. ເອົາໃຊ່ ອໍ ຕື່ນ ຫຼໍ່ໆ ເອີ ຕື່ນນັ້ນນະ. ເຈົ້າເວົ້າດູ ຫຼໍ່ໆ ຫຼໍ່ໆ. ເອີ ໄດ້ການ ສຳນຽງອ້າຍໄດ້ບໍ່? ໄດ້. ສຳນຽງອ້າຍໄດ້ຄືກັນ. ຄືກັນ ບຣູ ບຣູ ເຂົາບູນັ້ນບູນີ້ ອ້າຍບຣູມຸກດາຫານ. ເຮົາບລູຮາວາຍ. ບລູຮາວາຍ ຂອງອ້າຍພູມ. ດຽວໆ ບລູຮາວາຍ ມັນແມ່ນຫຍັງນີ້ຫະ? ໂອ້ ອ້າຍພູມເພິ່ນເວົ້າ. ໂອ້ ອ້າຍພູມລາວເວົ້າ ເຈົ້າມາແປໃຫ້ນ້ອງເດີ. ຮາວາຍກໍເປັນໝ່ອງທ່ອງທ່ຽວແຫຼະເນາະ. ນາງເອກຄັບ ນາງເອກຊ່ອງ ສ່ວນມາກລາວຊິບໍ່ຄ່ອຍເຂົ້າກ້ອງດອກ ແຕ່ລາວຊິສຽດໄປສຽດມາຕາມສະໄຕລາວນັ້ນແຫຼະ. ເປັນລູກຂອງລາເອັກເດີ. ລູກລາເອັກເດີ. ໄປແລ້ວ ເອີ ອັນຕຸກກະຕຸນທີ່ ອັນເດ້ງດຶງເດ້ງດຶງນັ້ນຍັງໃຊ້ໄດ້ຢູ່ຕິ? ໃຊ້ໄດ້ ແຕ່ວ່າເຮົາມັນບໍ່ມີໝ່ອງເອົາໄວ້ ກໍເລີຍເອົາໄວ້ ເຮົາດູດຢາງມັນອອກເດ້. ໂອ້ ດູດລົມເວີຍ ດູດຢາງເພິ່ນວ່າ ດູດລົມພຸ້ນນະ. ຂອງແທ້ຄັບ ຂອງແທ້. ຕອນແລກວ່າເຮົາຊິກິນຕຳບັກຫຸ່ງນຳໂຕ ບໍ່ໄດ້ກິນດອກເນາະມື້ນີ້ເນາະ. ບໍ່ໄດ້ກິນ. ອ້າຍເມືອປາໄດ໋. ໂດຍ ໂອກາດໜ້າເຈີກັນໃໝ່ເດີອີ່ຫຼ້າເດີ. ຈ້າ. ພຸ້ນແຫຼະ ອີກປະມານເດືອນປາຍພຸ້ນແຫຼະເນາະ ຈັ່ງພໍ້ກັນເນາະ. ໂດຍ ເດີນທາງປອດໄພເດີ. ໂອເຄ ຢ່າລືມໄປຢ້ຽມກັນເດີ ງານທາດພະນົມເດີ. ໂດຍ. ໝາຍເຖິງວ່າອ້າຍຊິມາອີກເດືອນປາຍ ແຕ່ເຈົ້າກໍອາດຊິໄປຢ້ຽມອ້າຍປະມານອາທິດສອງອາທິດເນາະ. ໂອເຄ ໄປປາກ່ອນ ບາຍບາຍຄົນສວຍ ເມືອປານ້ອງກ່ອນຄັບທຸກຄົນ.